ສະບາຍດີທຸກຄົນ ທິບອ້ອຍເດີ. ກ່ອນອື່ນໝົດ ອ້ອຍຢາກຂອບໃຈທຸກຄົນຫຼາຍໆ ສຳລັບ 200 Subscribe ເນາະ. ຕັ້ງແຕ່ເຮັດ YouTube ມາ ນີ້ແມ່ນຂອງຂວັນທີ່ມີຄວາມໝາຍຫຼາຍ. ອ້ອຍຈະບໍ່ມີທາງລືມຄົນທີ່ສະໜັບສະໜູນອ້ອຍມາຕະຫຼອດເລີຍເດີ. ສຳລັບຄລິບນີ້ເນາະ ກໍຈະເປັນຄລິບຊີວິດປະຈຳວັນທົ່ວໄປ, ຈະພາທຸກຄົນໄປເບິ່ງວ່າໃນກິດຈະກຳຂອງມື້ນີ້ອ້ອຍເຮັດອີ່ຫຍັງແດ່, ຈະພາທຸກຄົນມາທົວຊຸກຸບະ ກໍຄືບ່ອນທີ່ອ້ອຍຮຽນເນາະ, ມາບຸກລຸກຊີວິດນັກສຶກສາລາວຢູ່ຕ່າງປະເທດນຳກັນເລີຍ. Tip Memoirs. ນີ້ເນາະ ເຮົາມາກິນກະແລັມເນາະ, ອາກາດກະໜາວໆ ຕອນນີ້ຢູ່ປະມານ 5 ອົງສາ. ອາລິກາໂຕ. ນີ້ໄດ້ມາແລ້ວ. ໄຮ. ນີ້ແມ່ນລະດູໃບໄມ້ຫຼົ່ນເນາະ, ງາມເວີ. ຖ້າເວົ້າເຖິງຍີ່ປຸ່ນ ທຸກຄົນກໍຄືຈະຄິດເຖິງແບບໂຕກຽວ, ໂຕເມືອງໃຫຍ່ທີ່ມີຕຶກສູງໆ, ຄົນຫຼາຍໆເນາະ. ແຕ່ຄວາມຈິງແລ້ວມັນກໍບໍ່ແມ່ນທຸກບ່ອນທີ່ຈະເປັນແບບນັ້ນເນາະ. ອ້ອຍຢູ່ຊຸກຸບະເນາະ, ມັນເປັນເມືອງນ້ອຍໆເມືອງໜຶ່ງ. ຖ້າຈະທຽບ ມັນອາດຈະເປັນເຂດຊົນນະບົດຂອງປະເທດຍີ່ປຸ່ນເລີຍຫັ້ນນະ. ຂະໜາດວ່າຊົນນະບົດໄດ໋ນີ້ ຍັງຂະໜາດນີ້ ທຸກຄົນຄິດເອົາ. ມັນກໍຈະແບບປະມານວ່າຄົນບໍ່ຄ່ອຍຫຼາຍ ແລ້ວກະຈະເນັ້ນເປັນພວກທຳມະຊາດ ຕົ້ນໄມ້ອີ່ຫຍັງຫຼາຍກວ່າຫ້າງ ຫຼາຍກວ່າຕຶກຫັ້ນນະ. ສິ່ງໜຶ່ງທີ່ອ້ອຍຮູ້ສຶກດີທີ່ໄດ້ມາຮຽນຢູ່ຊຸກຸບະ ຮູ້ສຶກວ່າມັນແບບສະຫງົບສຸກດີ, ອ້ອຍມັກບັນຍາກາດຢູ່ນີ້. ຕອນນີ້ເຮົາກຳລັງຂີ່ລົດຖີບກັບບ້ານເນາະ. ຂໍໂຕເມືອນອນພັກຜ່ອນກ່ອນຈັກ 2 ຊົ່ວໂມງເດີ, ຢາກວ່າເມື່ອຍແດ່ມື້ນີ້. ດຽວມື້ແລງມາຈະພາທຸກຄົນໄປເລາະຊຸກຸບະຕໍ່. ຕອນນີ້ກໍເວລາຢູ່ທີ່ 6 ໂມງແລງແລ້ວເນາະ, ອ້ອຍອອກມານອກ ຂີ່ລົດເມອອກມາ ໄປເຊັນເຕີນັ້ນເອງເນາະ, ເຊິ່ງກໍຢາກໄປຫຼິ້ນໄປຜ່ອນຄາຍຫັ້ນນະ. ນີ້ຄືປະເທດຍີ່ປຸ່ນທີ່ແທ້ທຣູເນາະ, ແບບແມ້ແຕ່ຈະລົງລົດເມຍັງມີການລຽນແຖວ ລຽນຄິວເປັນລະບຽບ. ໂອເຄ ເຮົາກໍລົງມາຈາກລົດເມລະ. ນີ້ຄືຫ້າງທີ່ເຮົາຈະເຫັນຢູ່ຊຸກຸບະເຊັນເຕີເນາະ, ກໍຈະມີແບບພວກຫ້າງຕ່າງໆ ແລ້ວກໍບ່ອນນີ້ກໍຈະເປັນບ່ອນສະຖານີລົດເມທີ່ອ້ອຍຫາກໍລົງມານັ້ນເອງ. ເຮົາກຳລັງຈະເຂົ້າມາໃນຫ້າງເນາະ, ມັນກໍເລີ່ມຈະມີການແບບປະດັບປະດາ, ມັນມີຕົ້ນຄຣິສມາສບໍ່ ເພາະວ່າມັນກໍຊິເຂົ້າປີໃໝ່ແລ້ວເນາະ. ໂຊນນີ້ກໍຈະເປັນແບບໂຊນຂາຍແບບພວກເຄື່ອງແຫ້ງທົ່ວໄປ. ຕອນນີ້ຄືແບບກຳລັງຍ່າງເຂົ້າມາໃນຫ້າງ ແລ້ວກໍເວົ້າພາສາລາວຄົນດຽວ ແລ້ວກໍແບບຈັບກ້ອງ ແບບເຂົາເຈົ້າຊິຄິດຈັ່ງໃດກັບເຮົາວະ. ເຮົາກໍມາຢູ່ທີ່ຊັ້ນ 2 ແລ້ວເນາະ. ອ້ອຍຢາກເລາະຊື້ໝວກຫັ້ນນະ ເພາະວ່າມັນໜາວ ຢາກໄດ້ໝວກໃສ່. ດຽວເຮົາຊິໄປຊັອບປິງກັນໜ້ອຍໜຶ່ງເນາະ, ວ່າທີ່ບໍ່ຊື້ແລ້ວ ແຕ່ກໍແບບອົດໃຈບໍ່ໄດ້ລະ. ຕົວໃດດີເລືອກຊ່ວຍແດ່. ນີ້ ອັນນີ້ກໍຄືແບບສະໄຕແຕ່ງໂຕຂອງຄົນຍີ່ປຸ່ນເນາະ. ຍັງຫາໝວກທີ່ວ່າຢາກໄດ້ບໍ່ເຈີເທື່ອ. ໂອ້ ມັນບອກວ່າຫຼຸດ 40% ຈັດໄປ ຂອງມັນຕ້ອງມີ. ນີ້ເຈີໝວກທີ່ມັກແລ້ວ ຄືຢູ່ຫວາ. ເອົາເນາະ ຊື້ຕົວນີ້. ເຊລອີກລະທຸກຄົນ. ສຸດທ້າຍຄືອົດໃຈບໍ່ໄດ້ ກໍເລີຍໄດ້ທັງເສື້ອທັງໝວກ ແລ້ວກະຖົງມື. ໄດ້ເຄື່ອງມາແລ້ວເນາະ. ຕອນນີ້ເຮົາຢູ່ທີ່ຟູດຄອດ ເຮົາຈະບໍ່ກິນເນາະ ເພາະວ່າເຮົາມີນັດກິນຊີ້ນດາດຈັກໜ້ອຍກັບຄົນລາວນຳກັນເນາະ ປະມານ 8 ໂມງເຄິ່ງ. ແຕ່ວ່າເຮົາຫິວນ້ຳ ເຮົາຊິຊອກຊື້ແບບປະມານວ່າພວກແບບຊານົມໄຂ່ມົງໄຂ່ມຸກ. ຮ້ານນີ້ ຮ້ານນີ້ ເຫັນຮ້ານລະ ເຫັນຮ້ານລະ. ໃນຄວາມໜ້າຮັກຂອງນາງອະ ແຕ່ວ່າມື້ນີ້ເຮົາກິນກະແລັມແລ້ວເນາະ ເຮົາກໍເລີຍບໍ່ກິນອີກ ມາກິນຊານົມໄຂ່ມຸກແທນ. ຂາຍເຂົາເຈົ້າເຮັດຢູ່ເນຍ. ກະມື້ນີ້ກະເກີນຄາດທີ່ອ້ອຍຄາດຫວັງໄວ້ລະເນາະ, ໄດ້ມາເລາະ ໄດ້ມາຊັອບປິງກະດີໃຈ. ຢາກບອກທຸກຄົນວ່າ ຖ້າວ່າຜູ້ໃດທີ່ຮຽນໜັກ ຫຼືວ່າເຮັດວຽກໜັກ ກະຢ່າລືມໃຫ້ລາງວັນຕົວເອງ, ຫາອີ່ຫຍັງມາເຮັດໃຫ້ມັນຜ່ອນຄາຍ, ໃຫ້ຊີວິດຈະໄດ້ມີສີສັນ ມີຄວາມສຸກແດ່ເດີ. ຢ່າກົດດັນເກີນໄປ. ກະຈັກໜ້ອຍ 8 ໂມງເຄິ່ງ ເຮົາຈະໄປກິນຊີ້ນດາດກັນ. ເປັນຮ້ານຊີ້ນດາດທີ່ແບບອ້ອຍມັກທີ່ສຸດເລີຍ ຕັ້ງແຕ່ເກີດມາ ຮ້ານນີ້ແຫຼະເປັນຮ້ານທີ່ແບບແຊບທີ່ສຸດແລ້ວ. ເປັນຈັ່ງໃດເນາະ ດຽວຈັກໜ້ອຍພາທຸກຄົນໄປເບິ່ງກັນ. ປະຕິບັດການສັ່ງອາຫານຢູ່ເນາະ. ແມ່ນຫວາ? ໃສ່ຄວາມຮ່ວມມືເລີຍ. ໄດ້ກໍບອກເດີ. ເອົາລູກຊີ້ນ. ຊີ້ນແບບໃດ? ຖາມເກດອະ. ແບບໃດ? ຖາມບໍ່ຮູ້ ເກດລູກຊີ້ນ ລູກຊີ້ນປາ. ມັນເບິດ. ເອົ້າ. ບໍ່ພໍ ບໍ່ໄດ້ກິນ. ໂອ້ ບໍ່ພໍ. ໄປກິນຢູ່ແຟມິລີມາກໍໄດ້. ໂອ້ໂຫ ອູ້ ນີ້ເນາະ ມາແລ້ວ. ຈະໄປ ກຳລັງແບບແຕ່ລະຄົນກຳລັງຫິວໆຢູ່. ອັນນີ້ມັນບໍ່ແມ່ນປີ້ງຊີ້ນເນາະ ເຂົາເອີ້ນວ່າຂົ້ວຊີ້ນ. ອັນນີ້ເຮົາເອີ້ນວ່າຮາລາມິເນາະ ເປັນຊີ້ນງົວສ່ວນທ້ອງ ສ່ວນກະບັງລົມອະ ທີ່ສຸດຂອງທີ່ສຸດລະ ລົດຊາດນີ້ໂດດເດັ່ນກວ່າສ່ວນອື່ນໆ. ທຸກຄົນຄິດພາບອອກບໍ່ວ່າແບບປົກກະຕິເຮົາກິນຊີ້ນງົວແມ່ນບໍ່? ມັນຈະຫຍາບໆ ແຕ່ອັນນີ້ຄືມັນແບບ ເດີ ເບິ່ງເທັກເຈີມັນແບບນຸ້ມໆນະ ແບບເນີ້ຍ ເວລາກິນເຂົ້າໄປມັນຈະແບບລະລາຍໃນປາກ ມັນໂຄດນຸ້ມເລີຍຫັ້ນນະ. ກໍຊິຂໍຈົບຄລິບໄວ້ພຽງສ່ຳນີ້ແຫຼະ. ຖ້າວ່າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍຊັບສະໄຄຣບ໌ໃນຊ່ອງຢູທູບໃຫ້ອ້ອຍແດ່ເດີ. ເຈີກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.